ເອົ້າ ມີແລ້ວບິນຢູ່ເຊໂປນນະ ຂອງວ່າຈັນນີ້ເບິ່ງ. ເຮັດໄດ້ ບິນແລ້ວເຂົາລຶກມີຄ້ອນໃສ່ນະ ຫງາຍທ້ອງທວນໂລດ ເລັກນ້ອຍເດ້. ເຂົາຢາກໄດ້ແລ້ວເນາະ ເຂົາຢາກໄດ້ເນາະ. ບໍ່ແມ່ນເຂົາຢາກໄດ້ ເຂົາຂີ້ລື້. ບໍ່ ຢ້ານລາວກໍວົນວຽນນຳເດັກນ້ອຍຫັ້ນນະໂຍ. ຄືເວົ້າຫັ້ນລະ. ໄປຈອບເບິ່ງກ່ອນພີ່ນ້ອງ ຈອບເບິ່ງ FC. ຕັດແລ້ວຈັກບໍ່? ຈັກ ຈັງຫວະ ຈອບເບິ່ງກ່ອນ. ນ້ອງນ້ອຍ ນ້ອງນ້ອຍ ຢ່າລໍລີບ. ໂອ້ຍ ເປັນຈື່ລົງມາກະເຖິງແລ້ວ. ໂອ້ຍ ເນາະ ແມ່ນຊິເຕ້ຍຄົນ ອັນໃດກໍເອົາແລ້ວນະ ເວົ້າຢູ່. ຍັງນ້ອງນ້ອຍ ດຽວນີ້ກ່ອນ ດຽວ ມັນກໍຊິຍໍດີໆກວ່າເນາະ. ເຂົາວ່າເຮັດໃຫ້ພໍ່ຊ່າງເມື່ອຍຕື່ມ ອັນນີ້ເຂົາວ່າ. ອັນນີ້ເປັນໄມ້ສີຍົວ. ອວນຊວນແກ້ມເຈົ້າ ອວນຊວນ. ນີ້ໜ້າຈະໄດ້ໃຫຍ່. ເຫຼັກເຜິ້ງ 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 ພີ່ນ້ອງເອີຍ. ສະບາຍດີເດີພີ່ນ້ອງ ສະບາຍດີກັນເບິດຄູ່ສູ່ສູ່ຄົນ ພີ່ນ້ອງເນາະ. ເຢັນໄດ໋ນະ ເຢັນ. ຄືເນາະ ແລ້ວມີໂດນເນາະ ພີ່ນ້ອງເອີຍ. ບໍ່ຈິກໃຫ້ມັນໃກ້ນີ້ກ່ອນ. ເອົາ ເດີ ຢ້ານເປັນວິນໄດ໋. ໄດ້ບໍ່? ເຢັນບໍ່ ເຢັນບໍ່? ສຽງຫຍັງມັນກໍເຂົ້າບໍ່ໄດ້ບໍ່? ບໍ່ ສຽງບໍ່ເຂົ້າ. ນ່າ ບໍ່ມີສຽງ. ຂ້ອຍເວົ້າຢູ່. ມັນຕ້ອງອັນນີ້ໄດ໋ ມັນມີສຽບຢູ່ໄດ໋ເນາະ. ແນວໃດມັນກໍສູ້ຂອງໃນມືເຮົາບໍ່ໄດ້ນະ. ມີໄດ໋ ຮະ? ມີສຽງເຂົ້າໄດ໋. ມີ ແຕ່ວ່າມັນຕ້ອງເຮັດຍາກນະ ປັບຍາກນະ. ອັນນີ້ເຊື່ອມກັບໝໍນີ້ກໍໄດ້. ຄືບໍ່ເຊື່ອມຊະ? ເອົ້າ ເຮົາບໍ່ຢາກເວົ້າ. ບໍ່ ມັນຕ້ອງ ຢາກໃຫ້ເບິ່ງວິວ. ບໍ່ນະ ມັນຕ້ອງເວົ້າໄດ້ທັງງ່າຍ. ໄດ້ ມີສຽງກໍໄດ້. ນີ້ ມັນເຊື່ອມໃສ່ໝໍນີ້ໜ່ວຍໜຶ່ງກໍໄດ້ນີ້ ນີ້ເຊື່ອມໄດ້. ມັນກໍຕົວເຊື່ອມຕົວຕອກແລ້ວມັນສັ່ງງ່າຍ ຕ່ຳ ຕ່ຳບໍ່? ບໍ່ຍ່າງເຂົ້າໄປອີກບໍ່? ໜ້ອຍໜຶ່ງ. ໄດ້ເນາະ. ມັນໄປໄດ້ຫຼາຍຫຼັກຢູ່ຕິ. ໄປໃສເລີຍ? 2 ແມັດ. ກິໂລ. ໂອ້ ຕ່ຳ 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 ຕ່ຳ. ແລ້ວແຕ່ຕັ້ງ. ມັນໄປຫາແມງແຄງເອົາ. ບິນເຈີຫຼິ້ນຊື່ໆ ນີ້ບໍ່ໄດ້ຖ່າຍຄລິບ. ບໍ່ໄດ້. ໄປ ໄປແລ້ວ. ມັນໄປອີກ ລູກເອີຍ ຊິໄດ້ບໍ່? ໄປເບິດ ໄປນຳກັນ ກັນແລ້ວ ຕອນນີ້ ຈັບໃຈສອງ ໂອ້ຍ ແລ້ວແຕ່ເຮົາຕັ້ງ ຕັ້ງມາຫາ ແລ້ວມາ ຂຶ້ນມາກ່ອນ ເຮົາຍັງສູ້ໝູ່ບໍ່ໄດ້ນະ ຍັງສູ້ໝູ່ບໍ່ໄດ້ ຂຶ້ນມາກ່ອນ. ເຂົ້າເລີຍ ຫຍິບ ຫຍິບມັນ ຕົງນີ້ທີ່ຫົວໃຈ. ຕັດແລ້ວຂອງໂຕນະ. ຕັດຕົວ ຊື່ໆ ຈື່ມາແນ່ ບໍ່ດຳດອກ ແຕ່ວ່າ ວັນຊວນຄືສະບາຍດີ. ເຮີ້ຍ ເອົາພວກນັ້ນໃສ່. ເອົ້າ ມີໄດ້ບິນຢູ່ເຊໂປນນະ ຂອງວ່າຈັນນີ້ເບິ່ງ. ເຮັດໄດ້ ບິນແລ້ວເຂົາລຶກມີຄ້ອນໃສ່ນະ ຫງາຍທ້ອງທວນໂລດ ເລັກນ້ອຍເດ້. ເຂົາຢາກໄດ້ແລ້ວເນາະ ເຂົາຢາກໄດ້ເນາະ. ບໍ່ແມ່ນເຂົາຢາກໄດ້ ເຂົາຂີ້ລື້. ບໍ່ ຢ້ານລາວກໍວົນວຽນນຳເດັກນ້ອຍຫັ້ນນະໂຍ. ຄືເວົ້າຫັ້ນລະ. ໄປຈອບເບິ່ງກ່ອນພີ່ນ້ອງ ຈອບເບິ່ງ FC. ຕັດແລ້ວຈັກບໍ່? ຈັກ ຈັງຫວະ ຈອບເບິ່ງກ່ອນ. ນ້ອງນ້ອຍ ນ້ອງນ້ອຍ ຢ່າລໍລີບ ຢ້ານຄອດຕີນ. ຈອບເບິ່ງກ່ອນ ຖືວ່າຫຼຸດມືພໍແຮງແລ້ວຂ້ອຍນີ້ ເປັນໂທດແທ້. ບໍ່ໄດ້ແລ້ວ ຈັກເບິ່ງ ຂ້ອຍກໍບໍ່ເຄີຍເຫັນ ເຫັນແຕ່ຂອງເຂົາບໍ່ຕຽງມາບິນກັນປະໂທ້. ເນາະ. ມ່ນຢູ່ ວ່າເຮົາ ໂອ້ຍ ເຫັນແຕ່ແຂ້ວລູກຊາຍກໍດີ ຍາວເວີຍ ຍິ້ມແດ່. ຈິກໄປເລື້ອຍໆ ດຳເບິດແລ້ວບໍ່ກັນ ບໍ່ຫັກນະ ຫັກນະ ບໍ່ໄດ້ເຮັດຫຍັງເລີຍ ເບິ່ງແຕ່ໂລນນີ້ແຫຼະ. ບໍ່ທາງນີ້ບໍ່ໄດ້ເຮັດຫຍັງ ບໍ່ທາງ. ໂອ້ຍ ໄດ້ຊ່ຳນີ້ແລ້ວເວີຍ ຊ່ຳນີ້ແລ້ວ. ສະ ລົງມາບັດນີ້ນະ. ຍັງງານຍັງຫຍັງ ແລ້ວກໍບາງເທື່ອກໍຊິເອົາໄມ້ສີນົວມາລອງເບິ່ງຈັກໜ້ອຍໜ້ອຍ. ມັນເພາະວ່າເຮົາລົງໄປ ເຮົາອີໂມະ ເຮົາບໍ່ທັນມີເດ້. ອີໂມະ ອີໂມະອີກແລ້ວ. ຕ້ອງໄດ້ປາດໃສ່ກ່ອນ ປາດໄປ ຈັບຈຸດມັນ. ຕ້ອງເຮັດຕາມສະເຕັບເນາະ. ເວົ້າຫຼາຍອີໂມະນະ ເຮົາຢ້ານຊ່ອງແດງນະ. ນັ້ນແຫຼະວ່າ ໂມະໄມ້ຊື່ໄດ້ດອກ ເອົາເພີ່ມອີໃສ່ຕິ. ໃສ່ອີພໍ່ອີແມ່ມັນກໍຍັງຮ້ອງ ບໍ່ ແຕ່ພໍ່ແທ້ຍັງວ່າອີພໍ່. ເຈົ້າຊິໄປໃສວະ? ອີພໍ່ເນາະ ອີພໍ່ ອີພໍ່ອີແມ່ ເອົາ ພາສາແບບບ້ານໆເຮົາເດີພີ່ນ້ອງ. ອັນນີ້ບໍ່ໄດ້ແມ່ນຄຳຫຍາບຄຳລາມົກອີ່ຫຍັງເດ້ ພີ່ນ້ອງເອີຍ. ພາສາບ້ານໆເຮົາລະແມ່ນອີພໍ່ອີແມ່. ມື້ນີ້ນີ້ໄລ່ຕົວໃດແດ່ມື້ນີ້? ມັນກໍໄດ້ເບິດທັງແລ້ວ ນັບແຕ່ກຶ່ງແຕ່ຄາງ ໄມ້ອົງກອກອົງໄກ່. ແມ່ນບໍ່? ມາວານນີ້ມາຄົນດຽວ ແລ້ວເຮັດຫຼັງຮ້ານໄວ້. ອໍ ຈັບບໍ່ໄດ້ເນາະ. ແມ່ນ ມີແຕ່ເອົາໄມ້ຂຶ້ນໄປຊ້ອນໆໄວ້ແຫຼະ ມີແຕ່ມື້ເຊົ້າມາແລ້ວຍໍຕັດໃສ່. ແຕ່ວ່າຊ່ຳນີ້ແຫຼະ ມື້ດຽວ ກໍເວົ້າຫັ້ນແຫຼະ ຄົນ ຂໍເຮັດ ຢ້ານມັນຫຼຸດຕີນຫຼຸດມື. ແມ່ນແຫຼະ ແນວມັນແຫຼະ. ຊິບໍ່ລຸ້ມບໍ່ລວຍຫຼາຍກໍບໍ່ໄດ້ ເຮັດກັບງານໜຶ່ງມາ ເຮົາກໍຢາກໃຫ້ມັນລະອຽດລະອໍແດ່ ໄດ້ບໍ່ຄັກມາກໍຕ້ອງໄດ້ຄ່ອຍເຮັດໄປຫັ້ນແຫຼະ. ແມ່ວ່າບໍ່ຍອມນອນນອກໄດ້. ເປັນຮູບເປັນຮ່າງແລ້ວເດ້. ໂດຍ. ຄັນວ່າພື້ນວ່າເຮັດຫຍັງກະ ຄັນວ່າຂີດວ່າຂຽນກະຫາກະເລີ່ມເປັນຕົວຂໍຕົວຂໍ ເປັນສະຫຼະມັນ ກັ້ນແບບສ່ວນຕົວ ນອນຢູ່ໃນ ມັນໄດ້ມາຍາວເລີຍ ມັນໄຫຼແລ້ວລູກ. ອັນເດີ ຈັກເລັກໆ ເອົາເສົາກາງເດີ. ໄດ້ບໍ່ນີ້ນະ? ເປັນວ່າເບິ່ງມັນຕົງກັນຢູ່ບໍ່? ເບິ່ງກັນ ເບິ່ງກັນ ເບິ່ງກ່ອນ. ມື້ວານນີ້ມັນອອກ 47 ບໍ່? 47 ພາກັນເວົ້າຢູ່. ໂອ້ຍ ຢ່ານະເຮີ້ຍ ຂ້ອຍຢ້ານ ເອັດນະ ຂ້ອຍຢ້ານນະ. ຍັງໄງນະ? ເງິນຕົວະ 50 ເດີເຮີ້ຍ. 50. ມັນນິວອ່ອນເດ້ແອວ ແຂງແຮງນະ. ມັນ ເອົານີ້ບໍ່ແຂງເນາະ. ໂອ້ຍ ເພື່ອນຂອງລຸງອີຄືກັນ. ໂຕນີ້ແໜ້ນກວ່ານະ ໂຕນີ້ແໜ້ນກວ່າ ໂຕນີ້ຕິງແຮງເດ້. ຂະໜາດເຮົາເອົາລົງບັກເລິກໆ ບໍ່ ດິນໂຕນີ້ເຮົາປັບມາພຽງ. ເຮືອນນ້ອງລູກປານະ ອັນວ່າບ່າວບຸນເນາະ ບ່າວບຸນບອກເຮືອເຈົ້າບໍ່ບິນ ເຮືອນນ້ອງລູກປານະ ຕິດແດງ ອັນເປັນຫົວຂໍ້ຫຼືວ່າຕົວໃດ? ບໍ່ຮູ້ວ່າ. ເຮົາໃສ່ຫົວຂໍ້ວ່າ ບ່າວບຸນມີຂອງຫຼິ້ນໃໝ່. ບໍ່ ເອົານີ້ແຫຼະ ບ່າວບຸນ. ໂອ້ຍເນາະ ຍັງເປັນຫົວຂໍ້. ເອົາ ສຳເລັດເນາະ ພີ່ນ້ອງເອີຍ ໂຕນີ້ ກວດຄວາມຮຽບຮ້ອຍກ່ອນ. ກວດຄວາມຮຽບຮ້ອຍກ່ອນເນາະ. ເອົາຄັກເດີ. 00 169 ຫຼືວ່າ 961 ນີ້ແຫຼະ. 69. 169 ເດີ ເລກແດງຄືແມ່ນເລກ ເລກອຽນ. ຮຶບ ລົງແລ້ວບໍ່? ລົງ ມື້ນອນບ້ານບໍ່ມື້ນີ້? ໄປກັບເນາະ. ເມຍເພິ່ນບໍ່ໃຫ້ນອນ ເມຍເພິ່ນຫວງ. ຮະ? ເມຍບໍ່ໃຫ້ນອນ ເມຍຫວງ. ຜົວໃຜແຫຼະເນາະ ພີ່ນ້ອງເອີຍ. ເພາະວ່າ ໂອ້ຍ ຢ້ານໄດ້ນຳລູກຊາຍແລ້ວ ໄດ້ນຳຊ່າງຍາວນີ້ແຫຼະວ່າ. ມານຳເຮົານີ້ແຫຼະ ເມຍຫວງເຮົານະ. ຄັນບໍ່ເຫັນຄລິບກໍໄຫ້ແລ້ວຫັ້ນເນາະ. ໂອ້ ບໍ່ໄດ້ເຮັດຫຍັງວ່າໄປວ່າ. ຈັກເບິ່ງທ່າ ຈັກເບິ່ງຄລິບຜົວເທົ່າໃດ. ແຕ່ມານຳກັນ ຖືໄປວານນີ້ຍັງຄອງ. ແມ່ນບໍ່ ຜູ້ບ້ານນີ້ບໍ່? ໂອ້ຍ ເວົ້ານ້ອງ ແມ່ນແທ້ ຍາວ. ຄັບ ມັນນ້ອຍໂພດເນາະ ໄມ້ເນາະ ຢຽບບໍ່ຄັກປານໃດ. ເອົາມາ 48 ໄມ້ຂາວ ມັນກໍຢູ່ເນາະ. ຕົວນີ້ມັນຊິອັນຕະລາຍເດ້ພີ່ນ້ອງເອີຍເນາະ ແລ້ວເພິ່ນຂຶ້ນມາເຮັດເນາະ. ບໍ່ແລ້ວ ຊິແລ້ວປະຕູໃຫຍ່ ຂະໜາດເຮົາຂຶ້ນມາເຮັດເຮົາຢ້ານພີ່ນ້ອງເອີຍເນາະ. ມັນຕົວນີ້ເປັນກະເທີບ. ນ້ຳໜັກເທົ່າໃດພໍ່ຊ່າງເຈົ້ານະ? ແຕ່ເກົ່າຫັ້ນ 78 ແລ້ວບັດນີ້ ບັດເຮົາຂຶ້ນໄມ້ຂຶ້ນຕອກ ເຮົາລຸກລົງມາ ປະມານ 70 ບໍ່ 60 ປາຍນີ້. ນະ 70 ປາຍພຸ້ນເຈົ້າ. ຂ້ອຍນັ້ນນະ ນ້ຳໜັກຂ້ອຍບໍ່ຫຼາຍນະ ເພາະວ່າອອກກຳລັງກາຍເລື້ອຍໆ ເຊົ້າມາລຸກແລ່ນລຸກຫຍັງເດ້. ໂອ້ຍ ແຫບເດ້. ແມ່ນຫວາ ວ່າຝຶກບໍ່ໄດ້ແລ້ວບໍ່ ຕ້ອງຊ້ອມມັນໄດ້. ຄັບ ຄັນເຮົາບໍ່ແຫບ ບໍ່ເພາະ ບໍ່ຊ້ອມ ນ້ຳໜັກກະຕົ້ນກະໂຕ. ໃສ່ຫຍັງອີກບໍ່ນີ້? ຮະ? ຕົວເທິງນີ້ບໍ່ໃສ່ເນາະ? ຍັງບໍ່ທັນໄດ້ອັນນັ້ນ ເຮັດອັນນັ້ນກ່ອນ ຫານບົກມັນກ່ອນ ວ່າມັນຊິແບບໃດ. ເອົາໄມ້ຕົວພຸ້ນລະ ອັນນັ້ນຊິຍົວຂຶ້ນມາ. ໃສ່ກໍໄດ້ ເພິ່ນລົງໄປດຶງໄມ້ແລ້ວ. ເຊາະໃສ່. ກວດເບິ່ງໄມ້ເຮົາຈັກເສັ້ນເດີ ມັນຊິຍົວເຮົາ. ໜຶ່ງໂຕ ສອງໂຕ ສາມ ສີ່ ຫ້າໂຕ. ລົງເນາະ. ດີເດ້ວ່າຍາວເອີຍ ປູລູກປູປາຫັ້ນໄດ້. ໄດ້ບໍ່? ໄດ້. ຖ້າຜູ້ດຽວຂຶ້ນມານະວ່າບໍ່ໄດ້ສູງພີ່ນ້ອງເອີຍ ແຕ່ວ່າຜູ້ດຽວລົງໄປມັນສູງເດ້. ກະໂດດ ກະໂດດ ກະໂດດ. ໂອ້ ແມ່ເປັນຈື່ລົງມາກະເທິງແລ້ວ. ໂອ້ຍ ເນາະ ມັນຊິເຕ້ຍຄົນ. ປວດຫົວໂຕລາ ໂອ້ຍ. ລົງມາບັດນີ້ ອ່ອນເນາະ ອ່ອນເນາະ. ໄປ ໄປ ຕົວນີ້ນອນມ່ວນບໍ່ຍາວເອີຍ? ຕົວນີ້ນອນມ່ວນບໍ່? ເມື່ອລະແມ່ໃຫ້ອະ. ໂອເຄ ພີ່ນ້ອງເນາະ ເອົາ ສະບາຍດີ ສະບາຍດີເນາະ. ເບິ່ງ ເອົານ້ຳບານໆໃຫ້ກິນກ່ອນ. ແລ້ວ ແລ້ວພໍ່ຊ່າງ. ເອົາກ່ອນ ຫາມກະ ຫາມຂຶ້ນເລີຍ. ເອົາອີກແລ້ວ ຫາມເລີຍ. ເອົາອີກແລ້ວ. ຫຍັງ ເວົ້າກ່ອນ ຫາມກະວ່າ ຫາມໂລດ ຫາມໂລດ. ເອົາ ເອົາລອງໄດ້ບໍ່? ເອົາປາກຄາບໂລດ. ເອົາ ທຳໄມ? ຢ່າເອົາແຮງເດີລູກເດີ ໜ້າຜາກມັນຊິແຕກ. ຢ້ານໜ້າຜາກແຕກບໍ່ເຈົ້າກະ? ໂດຍ ໂອ້ຍ ຍົກມືຊິພໍຊິຮ້າຍ ພໍຊິຮ້າຍເຈົ້າບໍ່? ໂດຍ. ເຈົ້າລະຜາກແຕກກັນພໍຊິຮ້າຍ. ໂດຍ ເບິດແລ້ວ. ເອົາໄປເຮືອນຕຳໄມ້ບັດວ່າ. ເຈົ້າລະຜາກແຕກ ພໍລາວຊິມາຮ້າຍຂ້ອຍພີ້ຕິ. ຮ້າຍແມ່ນີ້ແຫຼະ. ໜ້າຜາກໂລດເນາະ. ໂດຍ. ແຮງຂາຫັບຢູ່. ນັບໄດ້ບໍ່ນີ້ວ່າຫຼັງທີເທົ່າໃດແລ້ວນີ້? ໄດ ເຮັດເຮືອນນີ້ ມັນກະໜ້າຈະເປັນສາມສີ່ ຄັນວ່າຕົວນ້ອຍຕົວໃຫຍ່ກະຫຼາຍຫຼັງຢູ່. ອັນນີ້ປະເພດດິນນີ້ກະຢູ່. ໂອ້ຍ ບໍ່ ສະເພາະຮູ້ຈັກກັບເຮົາມານີ້ນະ. ອໍ ແຕ່ປີນີ້ບໍ່? ແຕ່ປີກ່ອນພຸ້ນ. ແຕ່ລວມເບິດນີ້ແຫຼະ ຕັ້ງແຕ່ເຮືອນສາວຫຼົງສາວແຕວພຸ້ນແຫຼະ. ເຮືອນສາວແຕວບໍ່ ເຮືອນຫຼັງແລກ? ແມ່ນແຫຼະເນາະ. ແມ່ນ ກັບຫ້ອງນ້ຳບໍ່ຊຽງເດ້ ເຮັດ ກັບແອ້ມຜັກກະຈາດໃຫ້ແມ່ຕູ້ນະ ຫຼາຍ. ແມ່ນເບິດນັ້ນແຫຼະ ເຮັດທັງ ນຳທາງມາກັນ ບໍ່ຊຽງມາກໍມາຫາໝໍຈ່ອຍນີ້ແຫຼະ ຂຶ້ນ ໂອ້ ພໍ່ໝໍຈ່ອຍ ເຄາະແຂ້ງຫົວເລີຍ. ໃຜນະ? ອ້າວ ຜູ້ຈ່ອຍຜູ້ຂາຍຢານາງ ມັນເວົ້າວ່າເງິນບາດຂຶ້ນ ມັນວ່າແຕ່ເກົ່າຫັ້ນຖົງລະພັນ ຈ່ອຍນີ້ ບໍ່ໄດ້ຢູ່ປາລູກປາເມຍ ໄປພາສາມັນນັ້ນແຫຼະ. ໂຈນກັບໃຈແມ່ນບໍ່? ແມ່ນ. ເອີຍ ລາວໄປເບິດແລ້ວພີ່ນ້ອງ ເດືອນໄປເບິດແລ້ວ ມັນກິນສະໝອງລາວເບິດແລ້ວ. ແລ້ວກໍ ບໍ່ ເວົ້ານຳຄົນ ເວົ້ານຳຄົນຫຼິ້ນຢາເນາະ ພີ່ນ້ອງເອີຍ ຢາ ຂ້ອຍກໍ ມັນຄືຄົນບໍ່ເຕັມ ມັນກໍເປັນໄປເບິດແລ້ວວ່າພໍ່ ຊັ້ນເພິ່ນຊິວ່າຢາບ້າເນາະ ມັນກິນ ມັນສະສົມໄປເດ້ ຫຼາຍພາຫຼາຍປີ ມັນກໍເປັນແຫຼະ. ເມຍກໍເມືອຢູ່ບ້ານນາກອຍຫ້ວຍແລ້ວ. ປະແລ້ວບໍ່ກັບເມຍ? ໂອ້ ແຕ່ດົນ 2 ປີແລ້ວ ກໍລູກມັນຍ່າງໄປແຖວນຳທາງຖະໜົນນັ້ນແຫຼະ ມັນຈັກໄປຫາແບບໃດ ຈະຫາຂຸດກະປູໝາກຫອຍແຫຼະ ລົງເມຍຕົ້ມເຂົ້າມື້ນັ້ນ. ນ້ອງກໍຜູ້ທີ່ມາເຮັດນຳພໍ່ຊ່າງກໍມີແຕ່ນອນ. ໄປວິຊາສະເພາະຂຶ້ນໝາກພ້າວ ເພິ່ນກໍຈຶ່ງ ເພິ່ນບັດ ແມ່ນ ຕອນເພິ່ນມາອັນເຮັດຢູ່ເຮືອນນ້ອງສາຍຟ້າເດ້ ເພິ່ນກຳລັງຕຸ້ຍຂຶ້ນເນາະ ບັດນີ້ພໍເພິ່ນໂຫຍເບິດໂຫຍຫິວອາຫານບາດນີ້. ເທື່ອກໍຕົນຢູ່ ເຮົາກໍເຮັດແນວໃດ ເພິ່ນຖືວ່າມັນມັກດ້ານນັ້ນ ເຮົາກໍບໍ່ຮູ້ນຳເພິ່ນ. ອັນນີ້ນະ ດັງທີເທົ່າໃດແລ້ວນີ້ພໍ່? ມັນກໍຫຼາຍເນາະ. ຫຼາຍ. ເຮັດມາຫຼາຍດັງແລ້ວພີ່ນ້ອງເນາະ ຖືວ່າເພິ່ນເຮັດມານີ້ຕັ້ງແຕ່ພຸ້ນແຫຼະພີ່ນ້ອງ ຕັ້ງແຕ່ເຮືອນນ້ອງສາຍຟ້າເນາະ. ແມ່ນ. ນັບມາເລີຍພີ່ນ້ອງເນາະ ກໍຄືຖືວ່າມີຫຍັງກໍມາຫາລາວຕະຫຼອດພີ່ນ້ອງເອີຍ ທາງພໍ່ຊ່າງກໍເນາະ. ໂດຍ ຖືວ່ານຳມາເລີຍນະ ຕັ້ງຮອດຄຸມື້ນີ້ ຖືວ່າຍິງຍາວມາເລີຍເນາະ. ຍາວຈົນບໍ່ໄດ້ພັກເຮັດວຽກຕົວເອງ ບາດນີ້ ໂອ້ ບໍ່ໄດ້ແລ້ວ ລູກກໍບໍ່ມີບ່ອນຢູ່ແລ້ວ ຢາກເອົາມາຢູ່. ຢາກໄດ້ໃກ້. ຖືກແລ້ວ ກໍໄດ້ມີງານເຮັດເນາະ ມີງານເຮັດດີແລ້ວເນາະ ເພາະວ່າເຮົາກໍບໍ່ຮັບປະກັນຄືກັນວ່າຊິມີງານເຮັດຕະຫຼອດບໍ່ ພີ່ນ້ອງເນາະ. ຄືເບິດຈາກເຮືອນຫຼັງນ້ອງນ້ອຍນີ້ ຈັກຊິແມ່ນຢູ່ໃສແລ້ວບາດນີ້. ເຮືອນພໍ່ຊ່າງ. ໄປແກະຂີ້ດິນຂີ້ໄມ້ໄປ ບໍ່ໄດ້ເງິນຄືເກົ່າຫັ້ນແຫຼະ ສ້າງໄປ ແຕ່ຢາມັນຄັນໄດ້ຢູ່ ວ່າຈະເຮັດນີ້ນະ ເຮັດຫ້ອມ ມັນຊື້ຜ້າກະຕານມາແອ້ມ ເອົາລູກເຂົ້າມາຢູ່ໃນ ຝົນຟ້າຄືມັນຊິຕົວກັນນະ ຄັນວ່າມີເວລາກໍຊິກໍ່ອ້ອມທາງນອກເອົາ ຍັງບໍ່ກໍ່ຄົບ ຈັກຫຼາຍຢ່າງ. ອັນເວົ້າກັນອັນເທົ່າໃດ ອັນນີ້ຄ່າສ້າງນີ້? ເທົ່າໃດ? ຄຸຍກັນນະ. ເພິ່ນວ່າເຮັດໂຄງຊື່ໆ ວ່າມາເບິ່ງແລ້ວເອົານຳ 8000. ເອີ ສະໄຕເຮືອນນ້ອງອູນ້ອງອີບໍ່? ແມ່ນໆ ສ່ຳກັນໄດ້ບໍ່? ແມ່ນ ອັນດຽວເລີຍ ຫຼັງກໍສ່ຳກັນ. ສ່ຳດຽວກັນເລີຍເນາະ ອັນວ່າໄລຍະກວ້າງໄລຍະຫ້ອມກັນເນາະ. ເອົາ ພີ່ນ້ອງເອີຍ ກໍຄືເຮືອນຊານນ້ອງເພິ່ນນີ້ກໍຖືວ່າ ສ່ຳນີ້ແຫຼະເນາະ ສອງຄົນເຮັດວຽກໄປສ່ຳນີ້ແລ້ວ. ເຮົານີ້ກໍພະຍາຍາມດັນໃຫ້ທາງນ້ອງເພິ່ນກໍໄດ້ສ່ຳນີ້ກໍສາທຸແລ້ວພີ່ນ້ອງເອີຍ. ຄືເມື່ອໄປຖ່າຍຄລິບແທ້ໆ ກໍຍັງຈົນຊິບໍ່ມີໝ່ອງຢູ່ໝ່ອງຕົ້ນໝ່ອງເຊົາພີ່ນ້ອງເອີຍເນາະ. ໄດ້ສ່ຳນີ້ກໍສາທຸແລ້ວພີ່ນ້ອງເອີຍ. ແບບພໍ່ຊ່າງ ພໍ່ຊ່າງກໍຫາຊິໄດ້ເນາະ ຫຼັງຄາ. ຂຶ້ນມາ ຂຶ້ນມາ ມັນເປັນໝ່ອງຫ້ອງນ້ຳເນາະແມ່ເນາະ. ໂດຍ. ເປັນຫ້ອງນ້ຳຂຶ້ນມາພີ່ນ້ອງເອີຍ. ຖ້າພໍ່ໄປໃສຊ້ຳມື້ນີ້ຄືບໍ່ເຫັນມາ? ຖ້າພໍ່ບໍ່ມີຜູ້ຢູ່ຖຽງແມ່ລູກເອີຍ. ເອີ ຢ້ານນ້ອງໄປມາ. ນ້ອງໄປໃສເລາະເດ້. ນ້ອງໃສເລາະ. ໂດຍ ຕ້ອງສະບາຍລຸ້ນລູກເອີຍ. ຫ້ອງນ້ຳພີ່ນ້ອງເນາະ. ອັນນີ້ກະເປັນໄມ້ທີ່ຕັດມາຄ້ຳເຮືອນຄ້ຳຊານຕອນນັ້ນເນາະ. ໂດຍ. ຈັກໜ້ອຍຫາຂຸດຈິລໍຕາມໄຮ່ນານີ້ພີ່ນ້ອງເອີຍເນາະ. ເລິກເດ້ໄຮ່ນານີ້. ເລິກເດ້ ບໍ່ຄືຢູ່ດົງນາໂຕນັ້ນເດີລູກເອີຍ. ບໍ່ຄືໄດ໋ເນາະ. ນານີ້ມັນບໍ່ຢາກມີເດ້. ມັນກໍງາມຢູ່ວ່າເຂົ້າແຕ່ລະປີນີ້ແມ່. ໂອ້ຍ ເບິ່ງຕໍ່ເພິ່ງອັນນັ້ນລູກ ຄືວ່າໄດ້ແປດປີແລ້ວນີ້ໄດ໋ລູກ. ໄດ້ອັນຈັກສອບເກາະ? ແປດສອບ. ແປດສອບ. ໂດຍ. ເບິ່ງໄດ້ປີນີ້ຊິໄດ້ເທົ່າໃດເນາະ? ໂດຍ. ຕ້ອງມີລໍ້ແຫຼະໃສ່ ຝົນຕົກມາກໍໂກນຄືເກົ່າ ຫາກຢາມັນແຫຼະ ໃຫ້ມັນແໜ້ນເດ້. ເຮົາໃສ່ໄປໃສ່ມາແລ້ວກໍແໜ້ນໄປເລື້ອຍ. ມັນແຫ້ງໂພດອັນນີ້ນະລູກ. ຮະ? ແບບມັນແຫ້ງບາດດຽວນະ. ແມ່ນໆ ໆ ມັນບໍ່ຄ່ອຍຕົກນີ້ນະ ນີ້ຖ້າກ່ອນເລີຍ ຄັນວ່າຄ່ອຍແນວນັ້ນແຫຼະ ມັນຕ້ອງຢູ່. ເນາະ ຕາມຕົ້ນໄມ້. ໂອ້ ເປັນຢູ່ແລ້ວກະ ອັນໄປຕົວເນາະ ສ້າງພໍແລ້ວບໍ່ເຈົ້າ? ໄມ້ນີ້ເທົ່າໃດ? ໄມ້ທີ່ວ່າຫ້າໂຕ. ພີ່ນ້ອງ ຖ້າເບິ່ງວ່າ ພໍລາວຊິເອົາຂຶ້ນອີກເນາະ ກໍໄດ້ປະມານນີ້ແຫຼະພີ່ນ້ອງເອີຍເນາະ. ຫຼາຍຜູ້ຫຼາຍຄົນກໍບໍ່ຮູ້ວ່າຊິປະສົບຄວາມສຳເລັດຫຼືບໍ່ ກໍຖ້າເບິ່ງຖ້າລຸ້ນນຳກັນພີ່ນ້ອງ. ແລ້ວແຕ່ບຸນວາສະໜານ້ອງເພິ່ນເດີພີ່ນ້ອງເດີເນາະ. ໄດ້ສ່ຳໃດກໍສ່ຳນັ້ນແຫຼະພີ່ນ້ອງເອີຍ. ຄືເຮົາກໍບໍ່ໄດ້ຄາດຫວັງວ່ານ້ອງເພິ່ນຈະໄດ້ເຮືອນປານນີ້ພີ່ນ້ອງເນາະ. ກະແຕ່ກີ້ແຕ່ກ່ອນກໍພໍນ້ອງເພິ່ນຂາຍຂຽດພີ່ນ້ອງເນາະ. ກະຍັງບໍ່ໄດ້ຮອດຂວບເດ້ນີ້ເນາະ. ໂດຍ. ຍັງບໍ່ໄດ້ຮອດຂວບຊ້ຳ. ຮອດຂວບກໍພຸ້ນແຫຼະ ຊ່ວງເກີດກ່ຽວເຂົ້າແລ້ວເນາະ. ໂດຍ ເດືອນ 1 ພຸ້ນແຫຼະລູກ. ຮອດຂວບ ສຳເຮົາວ່າເຫັນກະຍັງຫຼາຍເດືອນຢູ່ເດ້. ສ່ວນຫຼາຍກໍສຶກສາຢູ່ໃນຢູທູບເນາະ. ລົງມາ ລົງມາ. ໄປໃໝ່ ໄປໃໝ່ ໄປໃໝ່. ດຽວອັດກັບ ໂຄງຮ່າງເຮືອນຊານລາວກໍປະມານນີ້. ຊິຂີ້ຮ້າຍງາມສ່ຳໃດກໍສ່ຳງົບເຮົານີ້ແຫຼະພີ່ນ້ອງເນາະ. ຟືນໄຟລາວກໍບໍ່ມີ ທາງພໍ່ຊ່າງລາວເຮັດກໍໄດ້. ອໍ ໂຕ ບ້ານເມືອງໝູ່ບິນໂດນຊື່ກໍຮອດຄລິບໜຶ່ງພຸ້ນບໍ່ເນາະພີ່ນ້ອງເອີຍ. ຮະ ຊະເນາະ ມີແຕ່ວ່າຍາວຈະໄດ້ຂໍຈົບຄລິບ ປິດຄລິບລົງກ່ອນພີ່ນ້ອງເອີຍເນາະ. ຂໍຂອບຄຸນ ຂອບຄຸນເບິດຄູ່ສູ່ສູ່ຄົນເດີພີ່ນ້ອງເດີ ທີ່ເຂົ້າມາຕິດຕາມຮັບຊົມຄືເກົ່າຄືເດີມເນາະ. ລົມມັນລະ ເສຍໂຕໃດຂຶ້ນນີ້ພໍ່? ໄມ້ຊິຢູ່ ບ້ານເມືອງໝູ່ໂດດບິນໂດນຊື່ກະຮອດຄລິບໜຶ່ງເນາະ. ຮ້ອນໆ ແລ້ວເດ້. ຕອນນີ້ໄປຕັດບໍ່ໄດ້ຮອດຄລິບໃດ ບໍ່ ບໍ່ເກີນຫ້າ. ອັນນີ້ບິນຫຼິ້ນຊິໄດ້ ບິນຫຼິ້ນ. ຜູ້ໃຫ້ຜູ້ນັ້ນບໍ່? ຮຽນບິນ. ຫາມຂຶ້ນ ຫາມຂຶ້ນ. ຮ້ອນ. ຫາມຂຶ້ນ. ເອົາກັນໄດ້ ແລ້ວແຕ່ແລ້ວ. ໃຜມີຄວາມສາມາດໃດກໍເອົານະ ວ່າຢູ່. ການຊ່ອຍກັນມາ. ຍັງລະນ້ອຍ ດຽວປ່ຽນນີ້ກ່ອນ ດຽວຊ່ອຍ. ເຮົາກໍຊິຍໍດີໆກວ່າເນາະ. ເຂົາວ່າເຮັດໃຫ້ພໍ່ຊ່າງເມື່ອຍຕື່ມອັນນີ້ເຂົາວ່າ. ອັນນີ້ເປັນໄມ້ສີຍົວ. ອວນຊວນແກ້ມເຈົ້າ ອວນຊວນ. ນີ້ໜ້າຈະໄດ້ໃຫຍ່. ເຫຼັກເຜິ້ງ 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 ພີ່ນ້ອງເອີຍ. ເດ້ໂຕນະເນາະ ເຮັດດີເອົາເລາະເຕາະແຕະຢູ່ຫັ້ນ. ຕາມມາໂລດ ແບກມາໂລດ. ໂຕໄປຂົນດິນກັບແມ່ພຸ້ນໄປ. ບໍ່ຍອມເດ້ເຮົາກະ. ຍອມກໍຂາຍ. ເຫັນລາວບໍ່ໃຫ້ ວ່າລາວບໍ່ໃຫ້ ບັດລາວເຮັດບຶ້ມໂລດມື້ນີ້ ຍອມ. ໜັກເດ້ພີ່ນ້ອງເອີຍເນາະ. ບໍ່ໜັກປານໃດ. ບໍ່ໜັກບໍ່? ບໍ່. ຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານຄືກັນ. ຂຶ້ນຕອກໃສ່ຜູ້ນີ້ໄດ້ບໍ່ທ່ານ? ຍັງບໍ່ທັນໄດ້ ແຕ່ຈັບ 100 ໂມງ ພະຍານຊ່ອງເຈົ້າແດງ. ໂອ້ຍ ບໍ່ເປັນຫຍັງ ເວົ້າໂລດ ເວົ້າຫຍອກເຈົ້າຊື່. ເວົ້າຫຍອກ ນັ້ນນະ ໄປເຮືອນສາຍຟ້າ ເວົ້າອີໂມະນີ້ຊິຫົວກັນ ວ້າຍ ມ່ວນ. ເປັນໃຜບໍ່ໄດ້ນອກຈາກ ນອກຈາກໃຜ? ໂອ້ ເກັບແລ້ວບໍ່? ເກັບເບິດແລ້ວ. ເວລາລີໃໝ່ເນາະ. ຈົບກ່ອນ. ສາມແລ້ວບໍ່? ໂດຍ ເອົາ ພີ່ນ້ອງເອີຍເນາະ ຮຽບຮ້ອຍ ເພິ່ນເອົາໄວ້ຕອນກາງຄືນແຫຼະ. ຈົບກ່ອນຊະພີ່ນ້ອງເອີຍເນາະ ເຈີກັນພຸ້ນແຫຼະ. ອື່ນ ບໍ່ແລ້ວ ເຊໂປນ ມື້ນີ້ຄືເກົ່າແຫຼະ. ຢູ່ດີມີແຮງເບິດຄູ່ສູ່ສູ່ຄົນເດີພີ່ນ້ອງເດີເນາະ. ເຈັບບໍ່ໄດ້ກໍໄຂ້ບໍ່ໃຫ້ມີ. ໂດຍໆ.